ຍົກຜູ້ດຽວໄດ້ບໍ່? ໄດ້. ຢ່າພາວເດີຊັ້ນ ດຽວແກະກ່ອນ ແກະເຊືອກກ່ອນຊັ້ນ. ໂອ້ຍ ຊິເອົາຜູ້ນັ້ນແຫຼະເມືອນີ້. ລອງມັນດີໃສ່ຕາເດີ ໜຶ່ງ ສອງ ເດ້ ກົກໄມ້ນະ ເຫັນກົກໄມ້ ໄປທາງຮູບໄປນາງເດີ. ໂອ້ຍ ໄປພີ່ນ້ອງ ອຶບ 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 ອຶບ. ຂໍອະນຸຍາດເອົາເກີບເຂົ້າ ນີ້ຄືທາງຂຶ້ນ ທາງຂຶ້ນ. ເອົາ ຜູ້ລະສອງກັນຊັ້ນ ຂອບໃຈ ເຮັດຈັ່ງໃດເອົາ ເອົາລະ ເຮັດຈັ່ງໃດເອົາ ດີ ດີ ເອົາບັກຫຳ ຂອບໃຈ. ເບິ່ງ ຊິແກະນົມໃຫ້ກິນ ຜູ້ລະກ່ອງ ກິນກັບນົມເດີ. ກິນກັບນົມ ກິນບໍ່ ມັນຈັ່ງບໍ່ແຄ້ນ. ກິນກັບນົມ ກິນກັບນົມ ກິນແລ້ວຢ່າຖິ້ມຖົງຊູຊີບເດີ. ເປັນນ້ອງຈາກປະເທດໄທ. ພໍ່ກໍທຸກຍາກຫຼາຍກວ່າໝໍ ນົບມືໄວ້ລະ ນົບມືເດີ. ສອງຄົນ ຜູ້ທີ່ສ້າງໄປຫາເງິນນີ້ລະ. ມາລະ ມາຊິເກັບໃຫ້. ນົບມືໄວ້. ໂອ້ຍ ສາທຸ. ພໍ່ກໍເປັນລູກຂອງຜູ້ຊ່ວຍ ຕາຍ ພໍ່ທຸກຍາກ ມີເຖົ້າກໍເຖົ້າເທົ່ານີ້ແຫຼະ. 60 ກວ່າປີແລ້ວ ພໍ່ກໍ 67 ປີແລ້ວເດ້. ອວຍພອນໃຫ້ເພິ່ນ ອວຍພອນໃຫ້ເພິ່ນ. ສາທຸ ໃຫ້ໝັ້ນຍືນເດີ ໃຫ້ອວຍພອນ ສາທຸ. ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີ. ມີເດີ. ເອື້ອຍທີ່ຢູ່ປະເທດໄທເພິ່ນ ນ້ຳກໍບໍ່ມີ ພໍ່ ໃຫ້ເພິ່ນເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ສຸກກາຍສະບາຍໃຈ. ທານມາເທົ່ານີ້ກໍໃຫ້ກັບໄປ 100 ເທົ່າ 1000 ເທົ່ານະ. ເພາະວ່າເອື້ອຍເພິ່ນບໍ່ອອກຊື່ ແລ້ວກໍບໍ່ອອກຊື່ພ້ອມ ແລ້ວກໍບໍ່ອອກຊື່ນະ ພີ່ນ້ອງ. ເພິ່ນວ່າ ແມ່ນແຫຼະ ເພິ່ນຕັ້ງໃຈ ເພິ່ນຕັ້ງໃຈໃຫ້ໂດຍສະເພາະ ເພິ່ນເຫັນຄລິບບ່າວນົງມາຖ່າຍ ເພາະວ່າເພິ່ນເຫັນລິດຕົນສົງສານຫຼານນ້ອຍສອງຄົນນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຕອນແລງຕອນຄ່ຳເດີພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງຕັດພາບມາຢູ່ທີ່ບ້ານຂອງລຸງຜູ້ໜຶ່ງນະ ບາງຄົນກໍຈື່ເພິ່ນໄດ້ຢູ່ວ່າເປັນພໍ່ຂອງນ້ອງເຕ້ຍນະ ນ້ອງເຕ້ຍ ນ້ອງເຕ້ຍນີ້ແຫຼະຄືຊິແມ່ນ ຊ່ວງທີ່ບ່າວແສນເພິ່ນມາຊ່ອຍຊ່ວງປີກາຍນີ້ບໍ ເພິ່ນວ່າ ກະຊ່ອຍແລ້ວ ແຕ່ວ່າໄຟໄໝ້ບ້ານເພິ່ນວອດ ໄຟໄໝ້ວອດເບິດເລີຍ ບໍ່ມີ ບໍ່ເຫຼືອຫຍັງນະພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍມາຫາເພິ່ນອີກເທື່ອໜຶ່ງ ເພິ່ນກໍຂໍຄວາມຊ່ວຍເຫຼືອນັ້ນແຫຼະພໍ່ແມ່ພີ່ນ້ອງ. ເອີ້ນວ່າຖ້າຄົນເຮົາບໍ່ ຖ້າບໍ່ມີທາງໄປອີ່ຫຼີ ເພິ່ນກໍບໍ່ຂໍດອກພໍ່ແມ່ພີ່ນ້ອງເນາະ. ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວນົງ ແລະ ພໍ່ເພິ່ນ ພ້ອມກັບລູກສອງຄົນ ພໍ່ແມ່ພີ່ນ້ອງ. ຕອນນີ້ເມຍເພິ່ນກໍໄປທຳງານ ລູກເພິ່ນກໍໄປທຳງານ ລູກໂກກໍຄືນ້ອງເຕ້ຍນັ້ນເນາະ. ແຕ່ວ່າເມຍເພິ່ນໄປທຳງານດົນແລ້ວ ບໍ່ໄດ້ກັບມາຈັກເທື່ອ ພໍ່ແມ່ພີ່ນ້ອງ. ນີ້ ບ່າວນົງກໍບໍ່ຮູ້ວ່າເພິ່ນໄປດົນສ່ຳໃດ ແຕ່ວ່າໄດ້ຍິນວ່າຕັ້ງແຕ່ເດືອນ 10 ເດືອນ 10 ປີກາຍນີ້ ແຕ່ເພິ່ນກໍບໍ່ເຄີຍ ເພິ່ນວ່າເອງວ່າບໍ່ເຄີຍຝາກຂ່າວໆມາຈັກເທື່ອນະ. ມື້ນີ້ກໍເລີຍມາຫາເພິ່ນອີກເທື່ອໜຶ່ງ ກໍໄດ້ມາເປັນສະພານບຸນໃຫ້ພໍ່ເພິ່ນ ໃຫ້ເອື້ອຍເພິ່ນຢູ່ທີ່ປະເທດໄທ. ແຕ່ເຮົາກໍມາເບິ່ງອາຊີບຂອງເພິ່ນກ່ອນ ພໍ່ແມ່ພີ່ນ້ອງ ວ່າເພິ່ນເຮັດຫຍັງ ຢູ່ຈັ່ງໃດ. ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ເປັນຈັ່ງໃດ ຝາກເປັນກຳລັງໃຈໃຫ້ແດ່ເດີເນາະ. ອັນນີ້ຄືອາຊີບຂອງພໍ່ເພິ່ນນະ ພໍ່ແມ່ພີ່ນ້ອງ. ນີ້ ອັນນີ້ກໍລູກຊາຍເພິ່ນ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ໂອ້ ຄືເກັ່ງແທ້. ບໍ່ນັ່ງກໍໄດ້ ບໍ່ນັ່ງກໍໄດ້ລະ ບໍ່ນັ່ງກໍໄດ້ ບໍ່ນັ່ງກໍໄດ້. ສະບາຍດີພໍ່. ເຈົ້າ ສະບາຍດີ. ໂດຍ ອັນນີ້ບໍ່ ໃຊ້ເຕົາເຈົ້າເຮັດນະ? ນີ້ລະ. ໂອ້ ມັນເອົາຟືນເຂົ້າ. ເຕົາຕະພຸ້ນເດ້ ຂອງໃຜນະ? ຂອງແມ່ເຖົ້າ. ຂອງແມ່ເຖົ້າ. ອໍ ເພິ່ນຮັບຈ້າງ ພໍໄດ້ກິນເຂົ້ານຳເພິ່ນ. ໂອ້ ອັນນັ້ນກໍອັດໃຫ້ເພິ່ນ. ເຈົ້າ ແມ່ນແລ້ວ. ໂອ້ ອັດໃຫ້ເພິ່ນ ເຮັດໃຫ້ເພິ່ນ. ເຈົ້າ ແຕ່ວ່າຖ່ານໃຫ້ເພິ່ນເບິດ. ເພິ່ນເບິດ ເພິ່ນຮັບຈ້າງ ພໍໄດ້ກິນເຂົ້ານຳເພິ່ນ. ຮັບຈ້າງເຮັດຖ່ານໃຫ້ເພິ່ນ. ເຈົ້າ ແມ່ນແລ້ວ. ເພິ່ນພໍໄດ້ກິນເຂົ້າໂລເຂົ້າໂຈນຳເພິ່ນລະ. ພໍໄດ້ກິນເຂົ້າກິນນີ້ໃຫ້ເພິ່ນ ເພິ່ນກໍແບ່ງໃຫ້ເນາະ. ເຈົ້າ ແມ່ນລະ. ໂດຍ ພໍໄດ້ກິນກໍໄດ້. ອັນນີ້ຄືຂອງພໍ່ເອງ. ພໍ່ເອງອັນນີ້ນະ. ໂອ້ ຍັງບໍ່ທັນເອົາລົງ ຊິເອົາລົງນີ້ບໍ່? ບໍ່ມີທຶນ. ໂອ້ ເພິ່ນຈ້າງເອົາໄດ້ເດ້. ອັນນັ້ນກໍຈ້າງບໍ່? ລົດ 50. ໂອ້ ລົດເພິ່ນ ນ້ຳມັນເພິ່ນ. ລົດເພິ່ນ ນ້ຳມັນເພິ່ນ. ແລ້ວເອົາຟືນໃຫ້ເພິ່ນຫັ້ນນະ ລົດ 50. ອໍ ອັນນັ້ນກໍເປັນຂອງແມ່ເຖົ້າບໍ່? ຂອງແມ່ເຖົ້າ. ໂອ້ ແບບວ່າຈູດຕົວນັ້ນແລ້ວ ສຸດຕົວນັ້ນຈະເອົາຕົວນີ້ລົງເຂົ້າອີກ. ເອົາເຂົ້າຕົວນີ້. ເອົາເຂົ້າຕົວນີ້. ແມ່ນແລ້ວ. ໂອ້ ພໍມີທຶນມີຮອຍກໍຈ້າງເຂົາຄືກັນ. ເລື່ອງເຕົາ ເຕົານີ້ຄືກັນ. ໂອ້ ສະແດງວ່າທັງສອງນີ້ກໍເປັນຂອງແມ່ເຖົ້າ ແມ່ເຖົ້າເບິດ. ແມ່ນແລ້ວ. ໂອ້ ມີແຕ່ວ່າພໍ່ນະເຮັດຖ່ານໃຫ້ເພິ່ນຊື່ໆ. ແມ່ນ. ມີແຕ່ເພິ່ນເອົາເຂົ້າໃຫ້ກິນ. ແມ່ນ. ໂອ້ ເຂົາໂຈນເພິ່ນແຮງຢູ່ເດ້. ໂດຍ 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 ໂດຍ. ຢູ່ນັ້ນນີ້ລະບໍ່ໄດ້ທຸກເດ້. ໂດຍ ເອົາ ບໍ່ເປັນຫຍັງ ເພິ່ນບໍ່ທຸກກໍບໍ່ເປັນຫຍັງ. ກໍບໍ່ຕ້ອງເວົ້າຫາເພິ່ນກໍໄດ້ເນາະ. ເຮົາກໍຕາມນີ້ແຫຼະ ພໍ່ແມ່ພີ່ນ້ອງ. ໂດຍ. ອັນນີ້ຄືອາຊີບຂອງພໍ່ເພິ່ນແຕ່ລະມື້ນະ. ໂດຍ ໂດຍ. ໂຕນີ້ຍັງບໍ່ທັນເຜົາ ອັນຍັງທັນໄໝ້ເນາະ. ໂດຍ. ຍັງທັນ ລະວັງອັນນັ້ນເດີ ຫຳເດີ ລະວັງ. ເຂົ້າແລ້ວ ເຂົ້າແລ້ວ. ເຂົ້າຄັກແນ່ແລ້ວ. ຍັງບໍ່ທັນໄດ້ຈູດ. ອັດຮູເບິດແລ້ວເນາະນີ້. ອັນນີ້ຮູລົມ ອັນນີ້ກໍອັດແລ້ວ. ໂອ້ ລະວັງມັນແຕກເດ້ຫຳ. ລະວັງມັນແຕກເດີ. ພໍ່ເຮັດມາຈົນເມື່ອຍເດ້ນີ້. ເມື່ອຍເລີຍ. ເອົານ້ຳມາທີ່ທາງໃດສະ ນ້ຳນີ້? ນ້ຳເພິ່ນເອງຫັ້ນແຫຼະ. ໂອ້ ນ້ຳແມ່ ດ່ານແມ່ເຖົ້າ. ແມ່ນແລ້ວ. ພໍໄດ້ຈາວນ້ຳໃສ່ ແລ້ວກໍພໍໃຫ້ດິນມັນບໍ່ ດິນມັນເປັນຂີ້ຕົມ ແລ້ວກໍພໍໄດ້ມາອັນນີ້ເນາະ. ໂດຍ. ຈູດບໍ່ມື້ແລງນີ້? ຈູດມື້ແລງ. ຈູດມື້ແລງເນາະ. ເຈົ້າ. ໂອ້ ມີໄດ້ເຫັນນ້ຳຢູ່ນີ້ກໍພໍສຳວ່າຢູ່ດອກ ພໍ່ກໍໄດ້. ມີນ້ຳໃຊ້ ໃຊ້ນຳເພິ່ນໄດ້ ເກງໃຈເພິ່ນ. ໂດຍ ໂດຍ. ເພິ່ນເວົ້າແລ້ວມັນຈະດີໃຄ. ນີ້ເຕັມຄັນລົດໄຖນາ ລົດອີຕອກ. ແມ່ນແລ້ວ. ລົດແມ່ເຖົ້າບໍ່ອັນນີ້ກະ? ແມ່ນແລ້ວ. ໂອ້ ສະແດງແມ່ເຖົ້າກໍໃຈດີຢູ່ຊັ້ນເນາະ. ໃຈດີ ຄືກໍດີ ຈ້າງ. ລົດຂອງເພິ່ນເອງເນາະ. ແມ່ນແລ້ວ. ຢ່າຫຼິ້ນເດີລະ ຢ່າຫຼິ້ນເກຍເດີ ມັນຊິໄຫຼເດ້. ມັນໄຫຼນະ. ມັນໄຫຼລົງເອົານຳບໍ່ທັນໃດ. ຂ້ອຍເຮັດບໍ່ເປັນໄດ໋ຫຳເອີຍ. ໄປເມືອເຮືອນເຮົາຊັ້ນ. ມາເມືອເຮືອນວ່າລະໄວ້. ເຮືອມາກະເຕັມມາແລ້ວເດ້ ຕອນກະຕັ້ງເລີຍ. ອັນນີ້ກໍຄືທາງລັດຖະບານເພິ່ນຊ່ອຍໃຫ້ເພິ່ນເນາະ ເພິ່ນຊ່ອຍວ່າຄົນທີ່ບໍ່ມີທຶນບໍ່ມີຮອນອີ່ຫຼີ ເພິ່ນຈະຊ່ອຍແຄ່ທໍ່ເນາະ. ແມ່ນ. ທໍ່ກັບຫົວສ້ວມ. ຫົວສ້ວມ. ແຕ່ວ່າເລື່ອງກໍ່ນະ ເພິ່ນຊິໃຫ້ເຮັດເອງ ເພາະວ່າສ່ວນຫຼາຍເພິ່ນກໍຄິດວ່າເຮັດແຄ່ຖ່າຍຊື່ໆ ກໍຄິດວ່າໜ້າຈະເອົາສັງກະສີແອ້ມໆຊື່ໆນັ້ນແຫຼະ ເພິ່ນກໍເລີຍບໍ່ໄດ້ຊ່ອຍຫຍັງຫຼາຍ. ເພິ່ນຊ່ອຍຕິ ເຈົ້າຊິຂຸດໝ່ອງນີ້ບໍ່? ແມ່ນແລ້ວ ຕົວນີ້ແຫຼະ. ໂອ້ ຂຸດ ໂອ້ ຂຸດໄວ້ຖ້າເລີຍເນາະ. ໄວ້ຖ້າແລ້ວ. ໃຫ້ສີຕົວເອງແຫຼະ ໃຫ້ຕົວເອງ ກໍເຊື່ອຕົວຫົວສ້ວມມັນກໍມັນກໍຂະໜາດນັ້ນແຫຼະ. ສີເຊື່ອເອງນະ. ຫົວສ້ວມຂາວໆນະບໍ່? ແມ່ນແລ້ວ. ໂອ້ ສັງກະສີກໍເຊື່ອເອງ. ສັງກະສີກໍເຊື່ອເອງ. ແຕ່ມັນກໍເຊື່ອເອງ. ແຕ່ກໍຄືເກົ່າແຫຼະ ຖ້າມີຫ້ອງນ້ຳ ບໍ່ມີນ້ຳກໍຄືເກົ່ານະພໍ່ເນາະ. ແມ່ນແລ້ວ. ອຸກໃຈຊຸມື້ນີ້ກໍໄດ້. ມີຫ້ອງນ້ຳກໍຕ້ອງມີນ້ຳ ຖ້າບໍ່ມີນ້ຳກໍມັນກໍໃຊ້ບໍ່ໄດ້. ລຳບາກ. ລຳບາກ. ໄປພີ່ນ້ອງ ໄປ. ມາເດີບຸນນາເດີ ບຸນນາມາແລ້ວ. ພຸ້ນໄປເຮືອນແລ້ວ. ນີ້ແຫຼະພີ່ນ້ອງ ນ້ຳບາດານເພິ່ນກໍມີຢູ່ ແຕ່ວ່າມັນໃຊ້ບໍ່ໄດ້ພີ່ນ້ອງ. ມັນຫັກຊື່ໆບໍ່? ແມ່ນໆ ສູບມັນນະ. ຢູ່ລຸ່ມພີ້ນະ. ນີ້ເນາະ. ໃສ່ພໍ່ລອງຍອກໃຫ້ເພິ່ນເບິ່ງດູ. ຫັກຢູ່ລຸ່ມພຸ້ນເດີ. ໂອ້ ມັນແບບມັນລຸຍໆເລີຍເນາະ. ແມ່ນແລ້ວ. ມັນບໍ່ຝືດບໍ່ຫຍັງ. ຫັກຢູ່ລຸ່ມພຸ້ນ. ມາຫັກອັນສູບນ້ຳກໍຈວກໆພຸ້ນເດ້. ໂອ້ ໂອ້ ມັນອອກທາງນີ້ເນາະ. ແມ່ນແລ້ວ. ໂອ້ ອັນນີ້ມັນກໍຫັກນະ. ນີ້ ຫັກກະແປງກໍໄດ້ໝົດພໍ. ມອນອີ່ຫຼີ. ມອນລະ. ສ່ຳວ່າມັນບໍ່ມີພອຍ. ຄັນເອົາລູກຢ່າຫຼິ້ນພໍ່ບອຍ ຢ່າປິດຄັນເອົາ. ມັນບໍ່ມີພອຍໄປພີ່ນ້ອງ. ມັນບໍ່ມີພອຍ. ຜູ້ໄດ້ກິນ. ແປງພອຍ ມາແລ້ວ ປູກສະບາຍ ນ້ຳສະບາຍ. ໂດຍ. ປູກຜັກກາດ ປູກມະເຂືອເທດ ເນາະ. ຂາດນ້ຳແລ້ວກໍແລ້ວ. ຂາດນ້ຳກໍເລີຍບໍ່ມີແນວປູກ. ແມ່ນແລ້ວ. ແນວປູກກໍເລີຍຕາຍຊ້ຳ. ແມ່ນແລ້ວ. ນີ້ ອັນນີ້ໄມ້ໄຟລ້ຽງ ອັນນີ້ຜັກຂາ ແຊບບໍ່ຫຳ ກິນຜັກຂາ? ແຊບບໍ່ ກິນຜັກ. ແຊບເສີຍມັນ. ແຊບເສີຍ. ໄປລະໄປ. ເອົາລະປະ. ນ້ອງບຸນນຳ ນ້ອງບຸນນາ ນ້ອງບຸນນາ ນ້ອງບຸນນານະ ພໍ່ພີ່ນ້ອງເອີຍ. ປາດໂທ້ ນີ້. ດື້ໆເດີ. ນີ້ຄືສະພາບເຮືອນເພິ່ນ ທີ່ບ່າວນົງມາຖ່າຍມື້ນັ້ນ ເພິ່ນເນາະ ມີແຕ່ສັງກະສີລ້ວນໆ. ມື້ນີ້ກໍຊິຖາມຫຼາຍແນວຢູ່ ພີ່ນ້ອງ ສັງກະສີລ້ວນໆ ເລີຍເດ້ນີ້. ຝົນມານີ້ກໍປາດໂທ້ ສາດເຂົ້າເບິດເລີຍເດ້. ໃຄແຕ່ວ່າສອງມື້ສາມມື້ນີ້ຝົນບໍ່ມາ ເພິ່ນເນາະ. ໂອ້ ໄປເລີຍເດ້ ຈະໄດ້ຈອງໄວ້ເນາະ. ຄົນບໍ່ຢູ່ ຄົນນອນຫຼັບເນາະ ຈອງໄວ້ ຄິດວ່າມັນຊິຢູ່ບໍ່ສ່ຳນີ້. ປາດໂທ້ ເຄັ່ງແລ້ວເດ້ນີ້. ແມ່ນລະ ມັນບໍ່ຢູ່ດອກ ມັນບໍ່ຢູ່ເນາະ ມັນບໍ່ຢູ່. ນອນຫຼັບມາຄ່ຳມາຄືນ ມັນລົງໄປມາມື້ຄືນ ຕົກເດ້ຫຳ. ຢ່າມັນຈະບຸນຈະບາບ. ລົງມາໄວ້ ລົງມາໄວ້ ລົງມາ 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 ຢ່າດື້ເດີ ພໍ່ວ່າຢ່າດື້ ລົງມາ ໄປໆ. ສຸດຍອດເລີຍ ອ້າຍບຸນນຳນີ້ ອ້າຍບຸນນານີ້. ເອົ້າ ມື້ນີ້ເຮົາກໍຊິໄດ້ມາມອບເຂົ້າສານໃຫ້ເພິ່ນ. ມາ ເອົາພໍ່ມາ ມາເອົາເຂົ້າສານນຳລູກຫຼານ. ປາດໂທ້ ເຂົ້າສານ ໂອ້ຍ ເກືອບເຫ່ຍເບິດເນາະ. ເກືອບເດ້ນີ້. ຍົກຜູ້ດຽວໄດ້ບໍ່? ຢ່າພາວເດີຊັ້ນ ດຽວແກະກ່ອນ ແກະເຊືອກກ່ອນຊັ້ນ. ໂອ້ຍ ຊິເອົາຜູ້ນັ້ນແຫຼະເມືອນີ້. ລອງມັນດີໃສ່ຕາເດີ ລອງມັນດີໃສ່ຕາເດີຫັ້ນເດີ. ເອົາແລ້ວ ເອົາແລ້ວ ລົງມາແຕ່ເຮືອນນ້ອຍ ລົງມາເອົາໂຕກຫັ້ນແດ່. ໂອ້ ຊິຍົກໄດ້ບໍ່ບາດນີ້? ເອົາໆ ຫຳໆ ຈັບອັນນີ້ໃຫ້ອ້າຍແດ່ບາດນີ້ມີ. ຈັບນີ້ເດີ ເບິ່ງນ້າບ່າວເດີນີ້. ຖືໃຫ້ເດີ ນ້າບ່າວຊິຫາມກັບພໍ່ເດີນີ້ເດີ. ໄປ ຍ່າງມານຳ ມານຳ ຍ່າງມາເລີຍ. ໄປ ຜູ້ໜຶ່ງຈັບ ຜູ້ໜຶ່ງຈັບ. ໄປ ໄປ ຍ່າງ ຍ່າງເລັວໆ ມັນດູເປັນຮູບນະ ໃສ່ຮູບໄຟນະ. ຍ່າງມາເດີຫຼ້າເດີ ຍ່າງມາ ໜຶ່ງ ສອງ ອຶບ. ຂຶ້ນກ່ອນບໍ່ເຈົ້າ? ເອົາ ຂຶ້ນກ່ອນ. ຂຶ້ນຕາມຂັ້ນຕອນເນາະ. ຄັນກູບອກໃຫ້ຍ່າງ ຍ່າງ. ຢ່າມາພີ້ລະ ຢ່າມາພີ້. ຢືນຢູ່ຕາ ຢືນໃຫ້ນ້າບ່າວ ຢືນໃຫ້ນ້າບ່າວ. ໜຶ່ງ ສອງ ສາມ. ເດ້ ກົກໄມ້ນະ ເຫັນກົກໄມ້ ໄປຖ່າຍຮູບໄປຍ່າງເດີ. ໂອ້ຍ ໄປພີ່ນ້ອງ ອຶບ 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 ອຶບ. ຂໍອະນຸຍາດເອົາເກີບເຂົ້າ. ນີ້ຄືທາງຂຶ້ນ ທາງຂຶ້ນ ທາງຂຶ້ນ ທາງຂຶ້ນ. ເກັ່ງເວີຍ ບັກຫຳ ຂຶ້ນມານຳ. ເກັ່ງເດີ ໜຶ່ງ ສອງ ສາມ ໜຶ່ງ ສອງ. ໂອເຄບໍ່? ນີ້ເນາະ ນີ້ນະ ນີ້ບໍ່? ຈະເອົາຂຶ້ນ ເອົາຂຶ້ນ ເອົາຂຶ້ນ. ກໍເປັນຢູ່ນະ. ເຈົ້າຢູ່ດີໆເດີ. ເອົາ ນັ່ງນີ້ຊັ້ນ ນັ່ງຢູ່ຫັ້ນເລີຍເຈົ້າ. ມານັ່ງນີ້ລະ. ມາ ຊິຖາມ. ເຂົ້າລະ ນັ່ງໄວ້ລະໄວ້ ນັ່ງ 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 ນັ່ງ. ດຽວຊິເອົາຂະໜົມມາໃຫ້ເດີ ຖ້າຜູ້ໃດບໍ່ດື້ ຊິເອົາຂະໜົມໃຫ້ຫຼາຍ ຜູ້ໃດດື້ ໄດ້ໜ້ອຍ ເນາະ. ນັ່ງຢູ່ ນັ່ງຢູ່. ເອົາ ນັ່ງພັກຜ່ອນກ່ອນໃຫ້ພີ່ນ້ອງ ເມື່ອຍເນາະ. ໂທ້ ຈົນເຫື່ອແຕກສະໆ ເມື່ອຍບໍ່ພໍ່? ເມື່ອຍ. ຫາຍໃຈມັນຊິບໍ່ທັນເນາະ. ແມ່ນ. ໂອ້ຍ ພໍ່ເພິ່ນຈົນຫາຍໃຈຫູບໆ ເຫັນບໍ່? ພໍ່ເຖົ້າແລ້ວ ເຫັນບໍ່? ພໍ່ເຖົ້າແລ້ວເມື່ອຍໄວເດ້ ຫຳເອີຍ. ເພາະສະນັ້ນລະ ເຈົ້າຟ້າວໃຫຍ່ເດີ ຊິໄດ້ຊ່ອຍວຽກພໍ່. ບໍ່ວ່າແຕ່ພໍ່ລະ ບ່າວນົງກໍຫາຍໃຈບໍ່ທົ່ວທ້ອງແລ້ວນີ້. ໂອ້ ແມ່ນລະ ເນາະ. ຫາຍໃຈບໍ່ຈຸດ. ປົດໝວກກວ່າເຈົ້າກະປົດເສື້ອ. ຫາຍໃຈບໍ່ຈຸດ. ປົດເສື້ອ ປົດນີ້ມັນຮ້ອນເດ້. ບັກຫຳຖ່າຍຢູ່ນີ້ເດີ. ໂອເຄ ຊິເອົາຂະໜົມມາໃຫ້ເດີ ໄດ້ບໍ່? ບໍ່ດື້ເດີຊັ້ນ. ດີເດີ ດີເດີ. ໂດຍ ໃສ່ມີລູກຕາ ຈຸດຖິ້ມນີ້ປະ ຕາມັນນີ້ ຢ່າປະ ຢ່າປະ ໃຊ່ຄືຕາ ຕາໃຫ້ຈຸດນີ້ ເມື່ອຍ ກູບໍ່ຄື ມາຈຸດຢູ່ ຢ່າຫຍອກກັນຢູ່ລະ ຢ່າດື້ ຢ່າດື້ເດີ. ເດີ ຢ່າປະເດີ ຢູ່ເດີ ຢ່າປະເດີ ມາ. ສະບາຍດີ ກິນ ກິນ ຕົວນີ້ ຕົວນີ້ແຊບ ຕົວນີ້ແຊບ. ນັ່ງຢູ່ ນັ່ງຢູ່ ມາແລ້ວ ມາແລ້ວ ບາດນີ້ ມາແລ້ວ. ໂດຍ ໂດຍ ໂດຍ. ໄດ້ຍິນສຽງຂ້ອຍບໍ່? ໂອ້ຍ ງາມເອີຍ ລາດເຕີ ພີ່ນ້ອງ ມື້ນີ້ກະຊິ ດີລູກ ດີລູກ ຢ່າດື້ ຢ່າດື້ເດີ ອ້າຍຊິເອົາຂະໜົມໃຫ້ເດີ. ໂອເຄ ພໍ່ແມ່ພີ່ນ້ອງ ບໍ່ຕີງເດີລະ ພໍດີແປ້ນມັນກະເດື່ອງກະດັບແດ່ເນາະ ເພາະວ່າມັນເປັນອັນນີ້ ຊິໃຫ້ຫຼານນ້ອຍກ່ອນ. ເອົາ ຜູ້ລະຊອງກັນຊັ້ນ ຂອບໃຈ ເຮັດຈັ່ງໃດເອົາ ເອົາລະ ເຮັດຈັ່ງໃດເອົາ ດີ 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 ເອົາ ບັກຫຳ ຂອບໃຈ. ເບິ່ງ ຊິແກະນົມໃຫ້ກິນ ຜູ້ລະກ່ອງ ກິນກັບນົມເດີ ກິນກັບນົມ ກິນບໍ່ ມັນຈັ່ງບໍ່ແຄ້ນ. ກິນກັບນົມ ກິນກັບນົມ ກິນແລ້ວຢ່າຖິ້ມຖົງຖົວຖີບເດີ ເອົາໄປຈູດຖິ້ມໂລດ. ເອົາ ເຮັດຈັ່ງໃດເອົາ ຂອບໃຈ. ເອົາລະ ເກັ່ງລະເດ້ນີ້ ເຫັນບໍ່? ໂອ້ ການກະທຳບໍ່ເປັນນະ ເປັນນະ ອັນນີ້ໃຫ້ພໍ່ເດີ ອັນນີ້ຊິມອບໃຫ້ພໍ່ ອັນນີ້ມັນເຫຼືອໃຫ້ພີ່ນ້ອງ ຊິໃຫ້ພໍ່ເພິ່ນ. ເອົາ ພໍ່ ເອົາໄວ້ ໄວ້ພາລູກພາຫຼານກິນ. ອັນນີ້ກະຂອງເຮືອນຄົວ ພີ່ນ້ອງ ຂອງເຮືອນຄົວ ຂອງຄົວ ກໍຈະມີປາແດກ ນ້ຳປາ ແລ້ວກໍແປ້ງນົວ ແປ້ງນົວແມ່ນບໍ່? ໂດຍ ແປ້ງນົວ ນ້ຳປາ ອັນນີ້ເດ້ ນີ້ເດ້ ນ້ຳຕານ ນ້ຳຕານ ໂອ້ຍ ຄືເກັ່ງແທ້ ຕົວນີ້ເດ້ລະ ນ້ຳປາ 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 ນ້ຳປາລະ ແມ່ນປາແດກອັນດຽວກັນບໍ່? ແມ່ນບໍ່? ອັນນີ້ເດ້ ນ້ຳປາ ນ້ຳປາ ອັນນີ້ເດ້ນີ້ ພິກ ໝາກພິກ ອໍ ເກັ່ງ ເອົາພໍ່ ເອົາ ບໍ່ມີແຕ່ເກືອ ບໍ່ໄດ້ຊື້ເກືອນະ. ບໍ່ແຈ້ງມາເທື່ອ ມັນມີເຂົາຢູ່ ນ້ຳປາ ແປ້ງນົວ ຂອງປາ. ໄປພີ່ນ້ອງ ໂທລະສັບລູກບໍ່ໄດ້ມາພໍ່ວະ. ເອົາໄປພີ່ນ້ອງ ກ່ຽວເຂົ້າ. ໂອ້ ແຕ່ກ່ອນນະໄຟໄໝ້ເຮືອນ. ໂດຍ ໄຟໄໝ້ ໄຟມອດແລ້ວຮຽບຮ້ອຍແລ້ວ ແຕ່ຈັກມັນລຸກ ໄມ້ໂດກ ເພິ່ນໄມ້ໂດກນະ. ໂອ້ ນ້ຳມອດກັນແລ້ວ ເດືອນ 11 ນະ ລົມແຮງເນາະ. ມາເລີຍໝົດເລີຍເຮືອນ. ໂອ້ ແລ້ວສົ່ງເສື້ອກາຄີງ ຊ່ວງໄປກ່ຽວເຂົ້າ. ແມ່ນແລ້ວ. ໂອ້ ໄໝ້ໝົດເລີຍ. ຊາວບ້ານກໍບໍ່ຢູ່ໃນກໍໄດ້ ຕ່າງຄົນຕ່າງໄປກ່ຽວເຂົ້າ. ແມ່ນແລ້ວ. ຊ່ວງກ່ຽວເຂົ້າ ກ່ຽວເຂົ້າ ຮັບຈ້າງເຂົາ. ມີນາແລ້ວຮັບຈ້າງເຂົາ. ໂດຍ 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 ໂດຍ. ໄປຜູ້ເມຍຫາຮັບຈ້າງ ພໍໄດ້ກິນເຂົ້ານຳເຂົາ. ເຂົາສອງສາມມື້ຈະເປົ່າໄປໃຫ້ກໍໄດ້. ເປືອກນີ້ແຫຼະ ໃຫ້ໄປ ເມຍບໍ່ມີກິນເດ້. ມາແລ້ວໄຟໄໝ້ເຮືອນ ໂອ້ ຕາຍ ເປັນນ້ຳຕາຕົກພໍກໍໄດ້. ໂດຍ. ສ່ວນຂອງມີໃນບ້ານເຂົາຊ່ວຍເຫຼືອ ໝູ່ໃຫ້ແຕ່ກະໂປະກໍໄດ້. ບໍ່ພົກບ້ານເມືອງໃຫ້ໄດ້. ໂດຍ. ບ້ານນີ້ກໍດີ ຄວນຢູ່ ເຂົາກໍໃຫ້. ໂດຍ ໂດຍ ໂດຍ. ແລ້ວເພິ່ນ ແລ້ວສອງເພິ່ນມາແລ້ວ ປ່ວຍບວມໃຫ້ກໍໄດ້ ມາໜຶ້ງມາແກງກໍໄດ້. ໂດຍ. ນາຊັ້ນແລ້ວ ໂອ້ ຍັງຕາຕົກພໍກໍໄດ້. ໂຈນປຸ້ນເທື່ອໜຶ່ງກໍຍັງບໍ່ຖືກ ໂຈນ 10 ເທື່ອປຸ້ນກໍຍັງບໍ່ຖືກໄຟໄໝ້ ເນາະ. ໂອ້ ອັນຕະລາຍ ໂຈນປຸ້ນເຮືອນປຸ້ນຊານ ຍັງບໍ່ທໍ່ໄຟໄໝ້ເທື່ອດຽວ ວອດເບິດ ໝົດເລີຍ. ເຮືອນ ໂອ້ ຈົນນ້ຳຕາຕົກພໍກໍໄດ້. ເພິ່ນເຮັດໃຫ້ໃຫຍ່ບໍ່ແຕ່ກ່ອນ? ເອົາຊ່ຳນີ້ແຫຼະ. ໂອ້ 4 ຄູນ 4 ບໍ່? ແມ່ນແຫຼະ ຊ່ຳນີ້ ໂອ້ ນັ້ນແຫຼະ ນັ້ນແຫຼະ ແມ່ນ 4 ຄູນ 4 ເນາະ. ໂດຍ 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 ໂດຍ. ໂອ້ຍ ແຊບບໍ່ລະ? ແຊບບໍ່ອ້າຍ? ແຊບບໍ່ອ້າຍ? ອ້າຍບຸນນຳ ແຊບບໍ່? ອ້າຍບຸນນາ ຕອບມັນໄວ້ລູກ ຕອບມັນລູກ ເອົາໄວ້ ແຊບບໍ່? ແຊບ ແຊບ. ເອີ ບໍ່ດື້ບາດນີ້ຫັ້ນ ໄດ້ກິນອັນແຊບໂລດເຈົ້າ. ແຊບບໍ່ລະ? ແຊບ. ເອີ ແຊບ ແຊບ. ເອີ ນັ້ນແຫຼະ ກິນແລ້ວກະມ້ຽນໄປນັ້ນ ຢ່າຖິ້ມຕົງທຸທີບເດີ. ໂອ້ ຄັກເລີຍນະ ເຮັດໄດ້ຢູ່ຫັ້ນນະ. ເອີ ຄັກໝົດ 60 ລ້ານ 70 ລ້ານ. ໂດຍ ແມ່ນແຫຼະ ຄັກອັນນີ້ເຮັດໄດ້ ເຂົາປຸກໃຫ້. ໂອ້ ກະຈາຍຕົວມັນ ດູດໃຫ້ເບິດເດີ ນ້ຳເດີ ດູດນ້ຳນົມໃຫ້ເບິດ ຈັ່ງຖິ້ມ. ເອົ້າ ດຽວໃຫ້ລູກນັ່ງຂ້າງໆ ນັ່ງຂ້າງໆ ມັນເປັນບຸນນາ ບຸນນາມາພີ້ເດີຫຼ້າເດີ ມາຫາບ່າວກັນເດີ. ເຮັດເປັນກາງຄືນ ເງິນທອງກໍບໍ່ມີ. ພໍກໍໄດ້ຈ້ະ. ໂອ້ ອັນຕະລາຍ ນັ່ງຢູ່ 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 ບຸນນາໄວ້ນີ້ໄວ້ ບຸນນາມານັ່ງພີ້ໄວ້ລະໄວ້. ນັ່ງພີ້ລູກ ເອີ ນັ່ງໄປພໍ່ພີ້ ນັ່ງນີ້ ມາພໍ່ມານັ່ງຂ້າງໆພີ້ ໃຫ້ເຫັນກະສອບເຂົ້ານີ້. ອັນນີ້ຊິປົງໄວ້ກາງ ເອີ ເຈົ້າຖອຍຫຼັງກ່ອນກໍໄດ້. ເອົາ ເອົາ ພໍ່ແມ່ພີ່ນ້ອງ ຕອນນີ້ກະມາຮອດເຮືອນເພິ່ນແລ້ວ ໃຫ້ເພິ່ນອວຍໄຊອວຍພອນໃຫ້ ອວຍພອນອວຍໄຊໃຫ້ເພິ່ນແດ່. ເອີ ອັນ ອ້າຍເອື້ອຍນ້ອງຈາກປະເທດໄທ. ພໍ່ກໍທຸກຍາກຫຼາຍກວ່າໝໍ ນົບມືໄວ້ລະ ນົບມືເດີ. ເອີ ສອງຄົນ ຜູ້ທີ່ສ້າງກໍໄປຫາເງິນນີ້ລະ. ເອີ ມາລະ ມາຊິເກັບໃຫ້. ເອີ ນົບມືໄວ້. ໂອ້ຍ ສາທຸ. ພໍ່ກໍເປັນລູກຂອງຜູ້ຊ່ວຍ ຕາຍຂອງທຸກຍາກນີ້ ເຖົ້າກໍເຖົ້າປານນີ້ແຫຼະ. 60 ກວ່າປີແລ້ວ ພໍ່ກໍ 67 ປີແລ້ວເດ້. ອວຍພອນໃຫ້ເພິ່ນ ອວຍພອນໃຫ້ເພິ່ນ. ສາທຸ ໃຫ້ໝັ້ນຍືນເດີ ໃຫ້ອວຍພອນ ສາທຸ. ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີ. ມີເດີ ເອື້ອຍທີ່ຢູ່ປະເທດໄທເພິ່ນ ນ້ຳກໍບໍ່ມີ ພໍ່ ໃຫ້ເພິ່ນເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ສຸກກາຍສະບາຍໃຈ. ທານມາເທົ່ານີ້ກໍໃຫ້ກັບໄປ 100 ເທົ່າ 1000 ເທົ່ານະ. ເພາະວ່າເອື້ອຍເພິ່ນບໍ່ອອກຊື່ ແລ້ວກໍບໍ່ອອກຊື່ພ້ອມ ແລ້ວກໍບໍ່ອອກຊື່ນະ ພໍ່ແມ່ພີ່ນ້ອງ. ເພິ່ນວ່າ ແມ່ນແຫຼະ ເພິ່ນຕັ້ງໃຈ ເພິ່ນຕັ້ງໃຈໃຫ້ໂດຍສະເພາະ ເພິ່ນເຫັນຄລິບບ່າວນົງມາຖ່າຍ ເພາະວ່າເພິ່ນເຫັນລິດຕົນສົງສານຫຼານນ້ອຍສອງຄົນນີ້ແຫຼະນະ ພໍ່ແມ່ພີ່ນ້ອງ. ອັນນີ້ຄືເພື່ອນໝູ່ເພິ່ນ ເພິ່ນລິດຕົນສົງສານ ແຕ່ວ່າເພິ່ນບໍ່ບອກຊື່ ແລ້ວກໍເພິ່ນບໍ່ອອກຊື່ພ້ອມນະ ແຕ່ວ່າເພິ່ນຕັ້ງໃຈຢ່າງແກ່ງກ້າ ເພິ່ນວ່າຢາກຊ່ອຍເຫຼືອຢ່າງແຮງ ເພິ່ນວ່າເຫັນລິດຕົນສົງສານ. ເອີ ເອົາ ຂອບມົກຂອບໃຈຫຼາຍໆ. ເອີ ແຊບບໍ່ລະ? ແຊບບໍ່ຂະໜົມມື້ກີ້? ມື້ໜ້າກິນອີກບໍ່? ກິນບໍ່ມື້ໜ້າ? ກິນເນາະ. ໂດຍ ມື້ໜ້າກິນອີກເນາະ. ເອີ ໂອ້ຍ ອ້າຍນີ້ມັກ. ເອີ ໄປ ໄປເນາະ. ເອົາ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເນາະ. ຂອບມົກຂອບໃຈທີ່ຮັບຊົມຄລິບບ່າວນົງ ແລະ ໃຫ້ກຳລັງໃຈລຸງເພິ່ນ. ເຮືອນເພິ່ນກໍນີ້ແຫຼະ ສັງກະສີນີ້ກໍເປັນສັງກະສີເຮືອນເກົ່າທີ່ໄຟໄໝ້ນະບໍ່? ແອມນີ້ແມ່ນແລ້ວ. ໂອ້ ເອົາຕົວເກົ່າຫັ້ນລະ ເອົາສັງກະສີຕົວມັນໄໝ້ປີກາຍນີ້ ໂດຍ ມາແອມເນາະ. ນີ້ຊິລະ ເອີ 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 ບໍ່ເອົານີ້ລະ ໂດຍ ເພາະວ່າຫຼາຍຄົນກໍຈື່ເຈົ້າຢູ່ວ່າ ເອີ ມີຜູ້ມາຊ່ອຍແລ້ວ ປີກາຍນີ້ໄຟໄໝ້ ເພິ່ນວ່າ. ພໍ່ຂອງນ້ອງເຕ້ຍແມ່ນບໍ່? ແມ່ນ. ໂອ້ ພໍ່ຂອງນ້ອງເຕ້ຍ ໄປພີ່ນ້ອງເອີຍເນາະ. ເອົາ ເອົາ ໄປພີ່ນ້ອງ ມື້ນີ້ກໍຊິສ່ຳນີ້ແຫຼະ ມື້ນີ້ບັນຍາກາດ. ເອີ ບາດນີ້ລືມຖາມເດ້ ຖ້າສົມມຸດວ່າ ຖ້າສົມມຸດວ່າຈັ່ງຊີ້ ພໍ່ຟັງເດີ ໂດຍ ຖ້າເພິ່ນຊື້ພວກແປ້ນພວກໄມ້ ແຕ່ວ່າສັງກະສີເຈົ້າກໍພໍມີແລ້ວ ໂດຍ ກໍຄືວ່າຊື້ອຸປະກອນໃຫ້ເບິດນີ້ ເຈົ້າພໍເຮັດເອງໄດ້ບໍ່? ໄດ້ ໄດ້ບໍ່? ເຈົ້າ ອໍ ໂດຍ ອັນນີ້ຄືຄຳຕອບຈາກພໍ່ເພິ່ນວ່າເຮັດໄດ້ເນາະ. ໂດຍ ຢ່າວ່າຊື້ໃຫ້ແລ້ວເພິ່ນວ່າ ໂອ້ຍ ເຮັດບໍ່ໄດ້ເດ້ ຕ້ອງຈ້າງໃຫ້ອີກ. ໂອ້ຍ ເອີ ບໍ່ໄດ້ເດ້ ກະຄັນບໍ່ໄດ້ກະໃຫ້ເຈົ້າຫວ່ານ ໃຫ້ເພິ່ນດຶງຊ່ອມຫ້ອງ ຜູ້ເຮັດເຮືອນມືຍື່ນໄມ້ແຫຼະ. ພໍໃຫ້ມີຜູ້ຍື່ນໄມ້ຍື່ນຕອກໃຫ້ ໄດ້ຈ້າງເຂົາໄດ້ແລ້ວ. ແຕ່ບໍ່ແພງບໍ່? ບໍ່ໄດ້ ເຂົາຫາ ເຂົາບໍ່ ຈ້າງວັນລະແສນ. ບໍ່ຂູດໄດ້ລະ ມັນຊິຂາດ. ວັນລະແສນເລີຍຕິ? ໂດຍ. ໂອ້ ຈ້າງເພິ່ນຍື່ນໄມ້ຍື່ນຕອກຫັ້ນນະ. ແລ້ວກໍຊື້ຕະເປາະຊື້ຕະປູເດ້. ມັນຕ້ອງຊື້ຕະປູນີ້ເພິ່ນອາດຈະຊື້ໃຫ້ຢູ່ແລ້ວ. ໂດຍ. ພວກຄ້າຍໆວ່າອຸປະກອນນີ້ເພິ່ນກໍຊິຊື້ໃຫ້ຢູ່. ຄົບເນາະ. ຄົບ ພວກໝໍ້ພວກໄມ້ນີ້ແຫຼະ. ໂດຍ. ອັນຖາມໄວ້ຊື່ໆຫັ້ນນະ. ໂດຍ ໂດຍ. ແຕ່ວ່າພໍວ່າເຮັດໄດ້. ໂດຍ. ຖ້າວ່າພໍເຮັດ ໂຕໃດທີ່ວ່າພໍເຮັດບໍ່ໄດ້ ພໍ່ກໍຂໍເຫື່ອຂໍແຮງນຳຊາວບ້ານເພິ່ນ ນຳເອື້ອຍນ້ອງ. ແມ່ນແລ້ວ. ສົມມຸດວ່າມັນຕ້ອງໃຊ້ກຳລັງຫຼາຍເນາະ. ແມ່ນ. ໃຊ້ຄົນຫຼາຍກໍຕ້ອງຂໍເຫື່ອຂໍແຮງນຳເພິ່ນ. ຍ້ອນໜັກຍ້ອນນັ້ນເດີ. ແລ້ວເຮົາກໍຕ້ອງເອົາອີ່ຫຍັງແດ່ ສົມມຸດວ່າຖ້າຂໍເຫື່ອຂໍແຮງນຳເພິ່ນ ມີແບບເອົານັ້ນເອົານີ້ໃຫ້ເພິ່ນສູ່ກິນບໍ່ ຈັ່ງຊີ້ບໍ່? ຊື້ນີ້ຊື້ນັ້ນ ລ້ຽງເຂົາລະມື້ນັ້ນເດ້. ໂອ້ ສົມມຸດວ່າຍໍສອກຍໍເສົານີ້ກໍຕ້ອງຊື້ນັ້ນຊື້ນີ້ໃຫ້ເພິ່ນກິນເນາະ. ແມ່ນແລ້ວ. ແຖວບ້ານເຮົາກໍເປັນຈັ່ງຊີ້ ປະເພນີນະ ເອີ້ນວ່າຂໍເຫື່ອຂໍແຮງນຳເພິ່ນ. ແມ່ນ. ແຕ່ຢູ່ເນາະ ແຕ່ສ່ວນຫຼາຍແຖວເຂດນອກກໍ ຫ້ວຍ ມີໄກ່ກໍຈຳເປັນຂ້າໄກ່ຂ້າເປັດເນາະ. ແມ່ນໆ. ໂດຍໆ ເຂົ້າໃຈ ເຂົ້າໃຈ. ມາພີ້ບຸນນຳ ບຸນນຳມາ ມາ ພໍ່ໃຫຍ່ບຸນນຳມາ ມາ ມາພີ້ໄວ້. ນີ້ແຫຼະພີ່ນ້ອງ ຍັງມາຍັງລະ. ບໍ່ມາລະ ບໍ່ມາ ມາພີ້ໄວ້ ມາພີ້. ອອກມາຍັງລະ. ມາພີ້ ມາພີ້ ມານັ່ງໃກ້ໆນີ້ ມານັ່ງນີ້ນີ້. ມານັ່ງພີ້ນະ ຊິຖາມພໍ່ເດີ. ນີ້ເບິ່ງ ເຫັນບໍ່ພໍ່ນີ້ ເຫັນບໍ່? ຫຼໍ່ບໍ່ພໍ່ ຫຼໍ່ບໍ່? ຫຼໍ່. ນ້ອງເດ້ຊັ້ນ ນ້ອງກໍຫຼໍ່ບໍ່? ນະ ລູກຊາຍຫຼ້າເພິ່ນເນາະ. ອັນນີ້ຄື ຜູ້ທີສອງ ຜູ້ທີສອງ ຜູ້ທີສາມເພິ່ນນັ້ນ. ຜູ້ທີໜຶ່ງກໍໄປນຳມັນສາວ ມັນຍັງຮອດ. ໃຫຍ່ບໍ່ຜູ້ທີສາມນີ້? ຮະ? ທີສາມນີ້ເດ້. ຜູ້ທີໜຶ່ງໃຫຍ່ບໍ່ ຜູ້ທີໜຶ່ງ? 12 ປີ ມາເກີດ 2000. ອ້າຍເຕ້ຍ. ນັ້ນແຫຼະ. ເຕ້ຍອາຍຸ 12 ປີແລ້ວ. ໂດຍໆ ເກີດຢູ່ວຽງພຸ້ນ. ເກີດຢູ່ວຽງພຸ້ນເນາະ. ເກີດຍາກ ເກີດຢູ່ວຽງ ແມ່ເພິ່ນໄດ້ປາດອອກຍາກໂພດ. ໂອ້ ຢູ່ ບໍ່ໄດ້ປາດຢູ່ສະຫວັນ ຢູ່ເມືອງເຮົານີ້ບໍ່? ບໍ່ ຕ້ອງໄປປາດຢູ່ວຽງຢ່າງດຽວ. ຕອນນັ້ນພໍ່ເປັນ ລປພ ໄດ້ຍາມເນາະ. ໂອ້ ຕອນນັ້ນພໍ່ ໂອ້ ລປພ ຮັບຈ້າງຈັ່ງນີ້ ກໍເລີຍພໍມີເງິນມີຄຳຕອນນັ້ນ. ໂດຍ ມັນກໍເປັນວ່າເສຍເງິນເນາະ ເປັນມີເງິນປະກັນສັງຄົມ. ໂອ້ ມີປະກັນສັງຄົມ. ເພິ່ນເສຍເງິນ ໂອ້ຍ 5-6 ລ້ານ 10 ລ້ານພຸ້ນແລ້ວ. ນອນຢູ່ໃນມື ເຄິ່ງເດືອນພຸ້ນ. ໂດຍ ໂດຍ ຢາທາເນົາຍັງບໍ່ໄດ້ສຽເນາະ. ໂດຍ ມີປະກັນສັງຄົມຂອງ ລປພ. ແມ່ນແລ້ວ. ສະໄໝກ່ອນ 10 ປີຂຶ້ນຫຼັງບໍ່ນີ້? ແມ່ນ. ໂອ້ ມາພີ້ ມາພີ້ ຈັ່ງຊັ້ນເນາະ. ໂອ້ ດີແທ້ ສະແດງວ່າເພິ່ນເຄີຍເປັນພະນັກງານຕົວນີ້. ເນາະ. ເປັນ ລປພ ຢ່າມາກວນ ລູກຢູ່ດີ ລູກຢູ່ດີ. ອ້າວ ອັນນີ້ຄືຄຳຕອບຈາກພໍ່ເພິ່ນນະ. ເພິ່ນວ່າເຮັດໄດ້ຢູ່ເຮືອນນີ້ ແຕ່ວ່າພໍ່ເຄີຍເຮັດເຮືອນເນາະ. ໂດຍ. ດີແລ້ວ ດີແລ້ວ ເພິ່ນກໍຢາກໄດ້ຍິນຄຳປາກຄຳເວົ້າຈາກພໍ່ຈັ່ງຊັ້ນແຫຼະ. ຄັນໂຕໃດວ່າມັນຍໍໜັກຍໍບໍ່ໄດ້ ເພິ່ນກໍຂໍເຫື່ອຂໍແຮງ ຊາວບອກຊາວບ້ານເພິ່ນ ອ້າຍເອື້ອຍນ້ອງ ກໍມີແນວຢູ່ແນວຕ້ອນເພິ່ນຫັ້ນແຫຼະ ສົມມຸດວ່າຫຼາຍຄົນເນາະ. ໂດຍ. ກໍເອົາໄປພີ່ນ້ອງ ກໍຊິສ່ຳນີ້ກ່ອນມື້ນີ້ ພໍ່ນ້ອງກະຂອບອົກຂອບໃຈ ຂອບພະຄຸນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ມື້ນີ້ບ່າວນົງກະມາເປັນສະພານບຸນໃຫ້ເອື້ອຍເພິ່ນຢູ່ທີ່ປະເທດໄທ ແລະພີ່ນ້ອງ ກະຖືວ່າເຂົ້າກະສອບໜຶ່ງ ລາຄາທັງເບິດ ອັນນີ້ກະ 650,000 ເຂົ້າສອບໜຶ່ງ ເຂົ້າສອບໜຶ່ງ 650,000 ແລ້ວກະຊື້ຂະໜົມ ແລ້ວກະເຄື່ອງຄົວໃຫ້ເພິ່ນພ້ອມ ໃຫ້ພີ່ນ້ອງ. ແລ້ວກະບ່າວນົງກະໃສ່ນ້ຳໝົກນ້ຳມັນແດ່ລົດນະ ເພາະວ່າລົດຈັກບໍ່ເຄີຍໃສ່ໜັກປານນີ້ຈັກເທື່ອ ກະເຄີຍໃສ່ດຸໆ ແຕ່ວ່າມັນບໍ່ໄດ້ໄກປານນີ້. ອັນນີ້ກະບໍ່ໄດ້ໄກດອກ ຄ່ອຍໆຂີ່ມາ ແລ້ວຄ່ອຍໆຂີ່ມາກໍເລີຍ ກໍບໍ່ໄກ. ເອົາ ຂອບອົກຂອບໃຈ ຂອບພະຄຸນເດີ ແມ່ປ້າລຸງ. ເອົາ ຂອບໃຈຫຼາຍໆພໍ່ເດີ. ໂດຍ ຂອບໃຈຫຼ້າ ຂອບໃຈ. ໂດຍ ຂອບໃຈແມ່ ຂອບໃຈ. ໂດຍ.